ນີ້ໄດ໋ທ່ານໝໍ ຄືມາຢູ່ນີ້ນີ້? ເຈົ້າ ໄຟບໍ່ມີ. ໄຟບໍ່ມີ? ໄຟບໍ່ມີກໍຊິໄດ້ມາຢູ່ບ່ອນມັນແຈ້ງໄປໄດ້ຊະກ່ອນ. ໂອ້ ເປັນແນວໃດຄືບ່າວບອດຊື້ໄຟແສງອາທິດໃຫ້ ມັນເປັນແນວໃດ? ຊື້ມັນໃຊ້ການບໍ່ໄດ້ ໄຟກໍບໍ່ມີ. ໂອ້ ນ້ຳກໍບໍ່ມີ. ໃຊ້ການບໍ່ໄດ້. ໄຟກໍບໍ່ມີ ນ້ຳກໍບໍ່ມີ. ບໍ່ມີ. ເອົາແລ້ວ ນ້ຳມັນແບບວ່າມັນບໍ່ມີໄຟ ມັນກໍເປັ່ງບໍ່ຂຶ້ນເນາະ. ເປັ່ງບໍ່ຂຶ້ນ. ເອົາແລ້ວ ກໍໃຊ້ການບໍ່ໄດ້ ໄຟ ຖືວ່າໃຊ້ການບໍ່ໄດ້. ໄຟກໍໄຕ້ບໍ່ໄດ້. ໄຟກໍໄຕ້ບໍ່ໄດ້ພີ່ນ້ອງເອີຍ ຖືວ່າມັນໃຊ້ການບໍ່ໄດ້ ໃຊ້ງານບໍ່ໄດ້ສັກຢ່າງ. ນ້ຳກໍບໍ່ມີ. ນ້ຳກໍບໍ່ມີ ຊິຖ່າຍຊິຍ່ຽວກໍຍາກພີ່ນ້ອງເອີຍ. ຍາກ ເອົາຫຍັງລ້າງ. ໄຟນະ ແຜງນະມີ ແຕ່ວ່າມັນບໍ່ມີໄຟນັ້ນແຫຼະພີ່ນ້ອງ. ທ່ານໝໍຈຳເປັນຕ້ອງມາຢູ່ເຮືອນເອື້ອຍ ຕ້ອງໜີປະເຮືອນປະຊານແບບນີ້ພີ່ນ້ອງເອີຍ. ຫຼືວ່າຊິຂາຍມັນບໍ່ ຫຼືວ່າຈັ່ງໃດ? ບໍ່ຂາຍແຫຼະ. ບໍ່ຂາຍບໍ່? ແຕ່ວ່າມັນບໍ່ມີໄຟກໍຕ້ອງໜີປະມັນເນາະ. ບໍ່ມີໄຟກໍຕ້ອງມາຫາບ່ອນໄຟກ່ອນ ເຮົາກໍຍັງລົມໆດາວໆແດ່ນະ. ທ່ານໝໍກໍບໍ່ແຂງແຮງເນາະ. ຍັງບໍ່ແຂງແຮງ. ໂອເຄ. ທ່ານໝໍຊິຍ້າຍມາຢູ່ພີ້ບໍ່ນີ້? ບໍ່ຍ້າຍແຫຼະ. ຫື? ບໍ່ຍ້າຍແລ້ວ. ເອົ້າ. ບໍ່ມີໄຟ ຍ້າຍໄປກະປະເຮືອນ. ໃຊ່ວ່າທີແລກວ່າຊິມາຢູ່ພີ້ກ່ອນຊົ່ວຄາວ. ຫຼືວ່າຫຍັງ? ຢູ່ແລ້ວ ເຖິງຢູ່ ຢູ່ ເຖິງຢູ່ ບາດນີ້ບໍ່ມີໄຟກໍຊິໄດ້ ລາງເທື່ອກໍຊິໄດ້ມານອນພີ້ ລາງເທື່ອກໍຊິໄດ້ຢູ່ພຸ້ນແລ້ວ. ຖ້າວ່າມັນຈຳເປັນອີ່ຫຼີ ບໍ່ມີໄຟກໍຕ້ອງມາຢູ່ພີ້ກ່ອນເນາະ. ມາຢູ່ພີ້ກ່ອນ. ໄຟບໍ່ມີເດ້. ໄຟບໍ່ມີ ພີ່ນ້ອງເອີຍ ຈຳເປັນທ່ານໝໍຕ້ອງມາຢູ່ພີ້ເດ້ພີ່ນ້ອງເອີຍ. ຖ້າວ່າຄັນມັນໄຟຕິດໄຟຫຍັງນີ້ກໍບໍ່ມາເນາະ. ບໍ່ມາ. ຖ້າວ່າບໍ່ມີໄຟນີ້ຈຳເປັນຕ້ອງມາຢູ່ເດ້ພີ່ນ້ອງເອີຍ. ມາແຫຼະ ບໍ່ມາຊິເຮັດໄດ້ ໄຟບໍ່ມີ. ຊິຢູ່ມືດໆແບບນັ້ນກໍບໍ່ໄດ້ແຫຼະເນາະ. ຈັກພະສັງຈັກພະຢາເນາະ. ຄົບບໍ່ໄດ້ ເຈົ້າກາງປ່າ. ຈັກຍຸງຈັກຫີນແຫຼະພີ່ນ້ອງເອີຍ. ຈັກ ຄົບເບິດ. ກາງມຸ້ງຢູ່ບໍ່ນອນນະ? ກາງຢູ່. ເຮົາຢູ່ໃນເຮືອນບໍ່ມີໄດ້ຫຍັງ. ເຈົ້າຮູ້ຈັກແດ່ ເຈົ້າບໍ່ໄດ້ເຂົ້ານອນ ຮູ້ຈັກ? ນອນແລ້ວ ເຮົາຢາອູດແລ້ວກໍບໍ່ມີ ບໍ່ວ່າໄກເດ້. ຢາອູດຍັງມີ. ຢາອູດ. ບາດນີ້ທ່ານໝໍຊິຍ້າຍມາຢູ່ພີ້ເດ້ພີ່ນ້ອງເອີຍ. ຖ້າວ່າໄຟມັນບໍ່ມີອີ່ຫຼີ ຖ້າວ່າມັນຈຳເປັນອີ່ຫຼີ ລາວຕ້ອງໄດ້ຍ້າຍຫັ້ນນະ. ເພາະວ່າມັນຊິຢູ່ມືດແບບນັ້ນກໍບໍ່ໄດ້ ລາວກໍຮ່າງກາຍກໍບໍ່ແຂງແຮງ ກໍແຖມວ່າຊ່ວຍຕົວເອງຫຍັງກໍຍັງບໍ່ໄດ້ຫັ້ນນະພີ່ນ້ອງ. ຢ້ານວ່າ ໄຟມັນບໍ່ມີ. ຢ້ານກາງຄ່ຳກາງຄືນນີ້ແຫຼະ. ແຕ່ວ່າເລື່ອງຢ່າງອື່ນລາວກໍຊິບໍ່ຢ້ານດອກພີ່ນ້ອງເອີຍ. ແຕ່ວ່າມັນມືດມັນຫຍັງນີ້ແຫຼະ ຢ້ານງູແງວແຂວກະປອມນີ້ແຫຼະ ເຮົາກໍບໍ່ຈັກເນາະ. ກໍນີ້ແຫຼະ. ກໍຫາຂີ້ເຫັບແມງງອດ ລາງເທື່ອມັນເຂົ້າມາບໍ່ເຫັນ. ເບິດແລ້ວ ມັນມາເຮົາໄປບໍ່ເຫັນບາດ. ເຮືອນຕ່ຳບາດ. ບັດຢູ່ກໍຢູ່ໃນປ່າແດ່ພີ່ນ້ອງ. ນະ. ຖ້າວ່າມັນອັນນັ້ນແຫຼະກໍຕ້ອງຍ້າຍມາເນາະ. ຍ້າຍແລ້ວ. ທ່ານໝໍຊິໜີປະ ຕ້ອງປະຫັ້ນກ່ອນເຮືອນເນາະ. ປະກ່ອນ. ວັນນີ້ປະກໍຊະວັນນີ້ປະແຫຼະເນາະ. ຄັນຍ້າຍມາກໍ ແມ່ນແຫຼະ. ບໍ່ຢ້ານຄົນເອົາບໍ່? ສົມມຸດວ່າທ່ານໝໍຍ້າຍມາຢູ່ພີ້ອີ່ຫຼີແລ້ວ ສິ່ງຂອງໃນຫັ້ນບໍ່ຢ້ານບໍ່? ບໍ່ ບໍ່ຢ້ານນະ ເຮົາກໍແຈຢູ່ນຳເຮົາ. ເອົາ ກຸນແຈຊ່ຳນັ້ນເຂົາຊິຢ້ານໄປຊັ້ງ? ບໍ່ເປັນຫຍັງ ບໍ່ມີໃຜເອົາຫຍັງດອກ ເຂົາບໍ່ໄດ້ມີຫຍັງ. ອໍ ແບບວ່າທ່ານໝໍບໍ່ໄດ້ມີຫຍັງເນາະ. ເອີ. ອໍ ເລີຍຄິດວ່າບໍ່ຢ້ານພີ່ນ້ອງເອີຍ. ເຂົາຊິມາເອົາໄປຊັ້ງເນາະ. ເອົາໄປຊັ້ງ. ໂຮມຜືນໜຶ່ງ ໝອນສອງໜ່ວຍ. ຖ້າເຂົາຢາກໄດ້ກໍໃຫ້ເຂົາຍົກໄປໂລດເນາະ. ຄັນເຂົາຊິເອົາອີ່ຫຼີກໍໄດ້. ໝໍ້ໜຶ່ງ ໝໍ້ແກງ. ເທົ່ານັ້ນແຫຼະ ໝໍ້ໜຶ່ງ ໝໍ້ແກງ. ໝໍ້ຫຸງເຂົ້າ. ຊ່ຳນັ້ນ. ເອີ ກໍບໍ່ໄດ້ມີຫຍັງ. ບໍ່ມີຫຍັງໃດ. ມີແຕ່ຊ່ຳນັ້ນພີ່ນ້ອງ. ຜ້າຫົ່ມຜືນໜຶ່ງ ຜ້າຫົ່ມຜືນໜຶ່ງກໍຕຸ້ມແລ້ວກໍບໍ່ຈັກ. ເອົາມາພີ້ແຫຼະ ເອົາມາຕຸ້ມແລ້ວກໍ ຫັ້ນເລີຍ. ກໍໃຜຊິເຂົ້າມາເອົາໄປຊັ້ງເນາະ. ຄັນເອົາກໍເອົາໄປກວ່າເຮືອນ ຄັນເອົາໄປໄດ້ກໍໄດ້ຕິ. ມັນເອົາໄປບໍ່ໄດ້ແລ້ວເຮືອນ. ບໍ່ຢ້ານບໍ່? ຢ້ານວ່າເຂົາໄປລັກເອົາໝໍ້ຟອກໝໍ້ໄຟນະ. ເອີ ກໍຄິດຢູ່ແລ້ວ. ຄືຈະມາແບບນີ້ແຫຼະ. ເຈົ້າບໍ່ຢູ່ ເຂົາລັກເອົາໝໍ້ໄຟໄປແລ້ວ. ເຂົາເຫັນວັນນີ້ເຂົາກໍບໍ່ເອົາດອກ ເຂົາກໍຢ້ານເຫິງພຸ້ນແລ້ວ ເຂົາກໍວ່າເຮົາໜີໄປຊົ່ວຄາວຫັ້ນນະ ເຂົາກໍບໍ່ກ້າຂຶ້ນດອກ ເຂົາກໍບໍ່ກ້າເຂົ້າດອກ ເຂົາອັດໄວ້ ອັດບໍ່ອັດເຮົາກໍໄປເລັກໆນ້ອຍໆລະເມືອ. ຄັນເຈົ້າປະເປັນເດືອນ ເປັນ 2 ເດືອນ ເວົ້າຫັ້ນບໍ່ໄດ້. ນີ້ແຫຼະພີ່ນ້ອງເອີຍ ຊີວິດທ່ານໝໍ ຄິດວ່າຊິດີຂຶ້ນ ບັດແຮ່ງແຍ່ລົງ ຖ່າຍກໍບໍ່ອອກບາດ ອາການແຍ່ພີ່ນ້ອງເອີຍ ຖ່າຍບໍ່ອອກເລີຍແຫຼະເນາະ ມັນແຍ່. ແຕ່ມັນເປັນຈັກມື້ເລີຍທ່ານໝໍ ຫຼືວ່າກໍຫາເປັນ ທີ່ຖ່າຍບໍ່ອອກນະ? ຂ້ອຍບໍ່ໄດ້ປັ້ນເຂົ້າ ບໍ່ໄດ້ປັ້ນເຂົ້າໄດ້ 2 ມື້. ຮະ? ຂ້ອຍບໍ່ຄິດຢາກເຂົ້າໄດ້ 2 ມື້. ບໍ່ກິນຮອດເຂົ້າ. 2 ມື້. ເອົາແລ້ວ ມັນເຂົ້າມັນແໜ້ນເດ້ ທ່ານໝໍປະຮອດເຂົ້າ ມັນເຂົ້າມັນແໜ້ນນະ ບັດນີ້ລະ ວ່າປວດ ວ່າຂໍອະນຸຍາດ ປວດ ຖ່າຍບໍ່ອອກ ຕົ້ມຢາໃຫ້ກິນຈັ່ງອອກ. ປະເຂົ້າ 2 ມື້ ບໍ່ໄດ້ກິນ ບໍ່ໄດ້ກິນຈັກຄຳເລີຍຕິ? ບໍ່. ເອົາແລ້ວ ກິນນັ້ນບໍ່ຢາກເລີຍ. ຊ່າງເປັນແທ້ທ່ານໝໍ. ບໍ່ກິນເຂົ້າໜຽວ ກິນເຂົ້າເຈົ້າ ວ່າຊິບໍ່ເປັນ. ປະເຂົ້າ 2 ມື້ ພີ່ນ້ອງ ຊິກິນເຂົ້າເຈົ້າບາດນີ້. ນີ້ແຫຼະຊີວິດຕົວຄົນດຽວພີ່ນ້ອງເອີຍ ຊ່ວຍຕົວເອງບໍ່ໄດ້ ມືດ ມືດໝົດພີ່ນ້ອງເອີຍ. ບໍ່ວ່າມືດຫຍັງ ມືດກໍຍ້ອນລາວນອນມືດຜູ້ດຽວນັ້ນແຫຼະ ບໍ່ມີຟືນບໍ່ມີໄຟ ບໍ່ແມ່ນວ່າມືດຫຍັງດອກ ລາວຢູ່ແບບນັ້ນ ບໍ່ມີຟືນບໍ່ມີໄຟ ຢູ່ງອມໆແງມໆ ຢູ່ກາງປ່າກາງດົງ ກໍຊ່ຳປ່າຕາມດົງແຫຼະເນາະ. ແບບມັນກໍມືດ ຖ້າວ່າມັນສະຫວ່າງມັນກໍທຳມະດາ ມັນມີຟືນມີໄຟ ເຮົາກໍຢູ່ພໍຢູ່ໄດ້ເນາະ. ພໍຢູ່ໄດ້. ອັນນີ້ມັນແບບ ກະຊ່ຳຢູ່ກາງປ່າກາງດົງ ກາງທົ່ງໄຮ່ທົ່ງນາ ກໍຍັງຄືເດ້ ມັນຍັງວ່າຫຼຽວເຫັນແປນ ອັນນີ້ຫຼຽວໃສກໍມີແຕ່ຕົ້ນໄມ້ຕົ້ນຕອກຫັ້ນແຫຼ້ວ. ກາງປ່າ ມີແຕ່ສຽງນົກສຽງໜູຫັ້ນແຫຼະຮ້ອງ. ກາງປ່າຢູ່ຜູ້ດຽວ. ບໍ່ມີບໍ່ຄົນໄປຫາເຫັດກ້ານເຫັດກ້ານຫອນ? ມີຢູ່. ເຫັນອອກແລ້ວບໍ່? ມີຢູ່ ເຂົາໄປຢູ່ ຫາຢູ່ຫາກິນ ເຂົາກໍໄປແວ່ຢູ່ ເຂົາມີແຕ່ໂທມາ ໂອ້ ທ່ານໝໍ ນອນແລ້ວບໍ່? ໄຟຄືບໍ່ມີ. ເຂົາບໍ່ໄດ້ຄິດວ່າ ໂອ້ ລາວຢູ່ຢູ່ບໍ່ ແບບນັ້ນແບບນີ້. ເຂົາຄິດຢູ່ ເຂົາວ່າຢູ່ ເຂົາຮ້ອງໃສ່ຢູ່ໃດ໋. ອໍ ເຈົ້າຂານຢູ່ເນາະ. ຂານຢູ່. ໂອ້ ຄັນເຈົ້າບໍ່ຂານນີ້ ເຈົ້າລອງເບິ່ງວ່າ ແບບບໍ່ຂານນີ້ ເຂົາຊິວ່າແນວໃດ? ຈັ່ງວ່າ ວັນນີ້ຄັນບໍ່ຂານ ໝູ່ກໍເອີ້ນໃສ່ຕີ. ບໍ່ແລ້ວ ລອງເບິ່ງໄດ໋. ຈັ່ງວ່າ ເຂົາຊິມາເອີ້ນອີກບໍ່? ຢ້ານວ່າເຂົາເອີ້ນເທື່ອດຽວແລ້ວເຂົາແລ້ວເລີຍ. ຖ້າເຮົາບໍ່ປາກນຳເນາະທ່ານໝໍ. ເອົາ ດຽວນີ້ນະຍັງນອນຢູ່ພຸ້ນຢູ່ ຍັງນອນຢູ່ພຸ້ນຢູ່. ໃຜໄປນອນເປັນເພື່ອນ ຄົນແຖວຊາວບ້ານນີ້ບໍ່? ກີ່ລັນ. ເຂົາບໍ່ມີເຮືອນ ບໍ່ມີລູກ ບໍ່ມີເມຍບໍ່? ບໍ່ມີເມຍ ມັນກໍເລີຍ ເລີຍມານອນເປັນເພື່ອນທ່ານໝໍ ໃຄຍັງມີໝູ່ເນາະ. ຄ່ຳແລ້ວມັນມາ. ຄ່ຳແລ້ວມັນມາ ມັນກໍເລີຍ ຖ້າບໍ່ມີໝູ່ບໍ່ມີເພື່ອນນີ້ຕາຍທ່ານໝໍ. ຢູ່ແບບນີ້ ແຕ່ວ່າໃຜ ລຳບາກໃຈທີ່ວ່າໃຜບໍ່ມີ ລຳບາກໃຈທີ່ຕົງວ່າໃຜບໍ່ມີ ມີເນາະ ໃຜມີ ໃຜແຜ່ນແສງອາທິດມັນມີ ແຕ່ວ່າມັນໃຊ້ບໍ່ໄດ້ພີ່ນ້ອງ ມັນໃຊ້ບໍ່ໄດ້ ມັນໃຊ້ບໍ່ໄດ້ນັ້ນແຫຼະ. ກໍເອີ້ນວ່າມັນໃຊ້ບໍ່ໄດ້. ແຕ່ເກົ່າແສງອາທິດຈະຄ່ຳລະມາໂລດ. ຄ່ຳລະມາໂລດນະແຕ່ເກົ່າ. ແຜ່ນມັນກໍບັກໃຫຍ່ ແຕ່ວ່າມັນບໍ່ມີໄຟນະ ມັນເກັບໄຟບໍ່ໄດ້ ຫຼືວ່າຈັ່ງໃດນີ້ແຫຼະພີ່ນ້ອງເນາະ. ເຮົາກໍຕ້ອງໄປປຶກສາທີ່ວ່າທາງບ່າວວັດເພິ່ນຊື້ມານັ້ນແຫຼະ ເຮົາກໍບໍ່ຮູ້ຄືກັນພີ່ນ້ອງເນາະ ວ່າຕ້ອງໃຫ້ເພິ່ນມາເບິ່ງ ຄົນທີ່ວ່າເພິ່ນທີ່ຊື້ມານັ້ນແຫຼະ ເຮົາກໍຕ້ອງໃຫ້ເພິ່ນມາເບິ່ງມາຕວດເບິ່ງວ່າມັນເປັນຫຍັງ ພໍປ່ຽນໄດ້ກໍເອົາໄປປ່ຽນຫັ້ນນະ. ເຮົາກໍບໍ່ຮູ້ເນາະ ໂຕນີ້ກໍໄດ້ ເພື່ອວ່າມັນເປັນແບບນັ້ນແບບນີ້ ນີ້ມັນໃຊ້ນ້ຳໄດ້ ໃຊ້ໄຟໄດ້ ໂຊລາເຊວໃຫຍ່. ອັນນີ້ດອກໜຶ່ງກໍຍັງໃຊ້ບໍ່ໄດ້ ດອກໜຶ່ງກໍໃຊ້ບໍ່ໄດ້. ໄປລອງມາກ່ອນ ເຊບມາວ່າ. ໃຊ້ພັດລົມຫຸງເຂົ້າຫຸງນ້ຳຍັງບໍ່ໄດ້ເນາະ. ຄັນວ່າສຽບໄວ້ມັນຫຼາຍຊົ່ວໂມງມັນຕັດ ມັນກໍຍັງຄືໄດ້ ມັນເກັບໄຟເນາະ. ອັນນີ້ມັນບໍ່ດັງບໍ່ຫຶງບໍ່ຮືໃຊ່ບໍ່? ບໍ່ ສະໝ້ອຍ ສະໝ້ອຍຢູ່. ເອົາແລ້ວ ເສບໄຟກໍສະໝ້ອຍຢູ່ ສະໝ້ອຍສະໝີບໍ່ ແບບວ່າເວລາເຮົາສຽບກັບແຜງມັນຊິດັງອືດ ໝໍ້ແບັດນະ. ບໍ່ ບໍ່ອືບໍ່ອີ ມິດ ບໍ່ເຫັນໄຟແດງ ໆ ມິດສະໝ້ອຍ. ໄຟນະມາຮອດປາກເສບມາໄຟ ເຮົາເສບໄຟບໍ່ໄປ ເສບພັດລົມບໍ່ໄປ ເຫັນເສບກໍເສບ ຈະໜ້ອຍຈະໜ້ອຍກໍມິດແລ້ວ. ອ້າວ ບໍ່ກິນແລ້ວ ມັນໄຟບໍ່ມາ ໄຟບໍ່ມາ ໄຟບໍ່ເຖິງ ບໍ່ມີໄຟພີ່ນ້ອງເອີຍ ເວົ້າຢ່າງຕົງໆຊະ ມັນບໍ່ມີໄຟ ບໍ່ມີໄຟ. ມັນມີແຄ່ແບບໜ້ອຍດຽວນະ ແບບວ່າພໍດີໄຟມັນໜ້ອຍດຽວ ພໍດີເຮັດຫຍັງບໍ່ໄດ້ນັ້ນນະ. ເປັນວັນບໍ່ແດດເນາະ ບໍ່ແດດສອງມື້ກໍພໍມາ. ຊິໃຊ້ນ້ຳກໍບໍ່ໄດ້. ບໍ່ໄດ້. ຊິເຮັດຫຍັງກໍບໍ່ໄດ້ພີ່ນ້ອງ. ບໍ່ໄດ້. ທ່ານໝໍເລີຍຈຳເປັນຕ້ອງມາຢູ່ພີ້ກ່ອນນັ້ນແຫຼະພີ່ນ້ອງເນາະ. ຖ້າວ່າມັນເຮັດຫຍັງບໍ່ໄດ້ອີ່ຫຼີເນາະທ່ານໝໍເນາະ. ເອີ. ມັນກໍຕ້ອງຈຳເປັນມາຢູ່ພີ້ກ່ອນ ຕ້ອງຍ້າຍມາຢູ່ກ່ອນນັ້ນແຫຼະ. ແຕ່ວ່າເຮືອນກໍຕ້ອງປະໄວ້ຢູ່ຫັ້ນກ່ອນ ກໍບໍ່ໄດ້ວ່າປະບໍ່ໄດ້ຖິ້ມເນາະ. ບໍ່ໄດ້ປະໄດ້ຖິ້ມ ແລ້ວກໍບໍ່ ແຕ່ວ່າມັນບໍ່ມີຟືນ ບໍ່ມີໄຟ ບໍ່ມີນ້ຳ ບໍ່ມີໃນ ມັນກໍຕ້ອງຈຳເປັນແມ່ນບໍ່? ຕ້ອງຈຳເປັນ ເຮົາຕ້ອງໄດ້ມາ ຄືວ່າແມ່ນແລ້ວທ່ານໝໍ. ຖ້າໄປຢູ່ແບບນັ້ນກໍຢູ່ໄດ້ຢູ່ ແຕ່ວ່າເວລາເຂົ້າຫ້ອງນ້ຳຫ້ອງນ້ຳໄດ້ຊິເຮັດແນວໃດ? ຟືນໄຟຊິລ້າງຖ້ວຍລ້າງ ນ້ຳກໍບໍ່ມີບາດນີ້. ນ້ຳກໍບໍ່ໄດ້ອາບອີກ. ເອົາເປີດນ້ຳມັນເປັ່ງຖິ້ມເບິດເລີຍ. ນ້ຳຢູ່ໃນໂອ່ງ ໂອ່ງໃຫຍ່ເປັ່ງຖິ້ມແລ້ວຍໍຂຶ້ນມາເຫັນຫ້າງ. ຝົນມັນບໍ່ຕົກມາບາດນີ້ ກໍແລ້ວເລີຍບາດນີ້ ເອົານ້ຳມາໃຊ້ສະບາຍ. ບໍ່ມີຮອດນ້ຳໃຊ້ບາດນີ້. ໂອ້ຍ ໄຟບັດບໍ່ມີເນາະ ມັນມີໄດນະ. ມັນມີໄດ. ເອີ ແຕ່ວ່າມັນໃຊ້ບໍ່ໄດ້. ມັນໃຊ້ບໍ່ໄດ້. ມັນໃຊ້ບໍ່ໄດ້ເພາະຫຍັງ? ເພາະມັນບໍ່ມີໄຟພີ່ນ້ອງເອີຍ. ບໍ່ມີໄຟ. ມັນບໍ່ໄດ້ຢ່າງອື່ນດອກ. ນ້ຳຊິອາບກໍບໍ່ມີ. ເລີຍເຈົ້າຈຳເປັນຕ້ອງດີ້ນລົນມາຫາບ່ອນອາບນ້ຳອາບໃນ. ເອີ ຫາບ່ອນອາບນ້ຳອາບໃນ ບ່ອນມີຟືນມີໄຟໄປແລ້ວ. ບ່ອນມີຟືນມີໄຟ ບ່ອນສະຫວ່າງ. ແມ່ນ. ພີ່ນ້ອງເອີຍ ເມື່ອກ່ອນກໍແມ່ນຂອງລາວຢູ່ ແຕ່ລາວກໍໄປຢູ່ແບບມືດກໍຊົ່ວຄາວ. ອັນນີ້ກໍມີເຮືອນເຈົ້າຂອງ ກໍຢາກມີແສງສະຫວ່າງໜ້ອຍໜຶ່ງ. ເອີ. ແຕ່ວ່າມັນກໍມີໄຟ ມີແນວໃຕ້ຄືກັນ ແຕ່ວ່າມັນໃຊ້ບໍ່ໄດ້ພີ່ນ້ອງ. ໃຊ້ການບໍ່ໄດ້. ເອີ ມັນໃຊ້ການໃຊ້ງານບໍ່ໄດ້ ມັນກໍຕ້ອງຈຳເປັນຕ້ອງອອກຈາກເຮືອນມາທ່ານ. ຂ້ອຍຢ້ານຖືກອັນເກົ່າເຂົາ. ເວົ້າແຈ້ງ ຍັງໃຊ້ການບໍ່ໄດ້. ອັນນີ້ກໍບໍ່ຮູ້. ມັນຕ້ອງໄດ້ນະ. ອັນນີ້ກໍບໍ່ຮູ້ຄືກັນ ຢ້ານວ່າລາງເທື່ອມັນເປັນຍ້ອນຂອງເຂົາກໍມີ ລາງເທື່ອເຮົາໄປປ່ຽນກໍມີ ລາງເທື່ອມັນຕ້ອງປຶກສາກັບບ່າວບອດ ວ່າມາເປັນຫຍັງ ໄຟຄືບໍ່ມາ ໄຟຄືບໍ່ເຂົ້າ ຕ້ອງປຶກສາລາວ. ແຕ່ວ່າຂອງເກົ່າຂອງໃໝ່ເຮົາບໍ່ຈັກ ອັນນີ້ນະ. ແຕ່ວ່າຢ້ານວ່າຊື້ມາເຖິງມັນເປັນທີ່ເຂົາກໍມີເດ້ ເຮົາມາໃຊ້ແລ້ວມັນໃຊ້ບໍ່ໄດ້. ເຂົາກໍຮັບປະກັນຢູ່ ຢ້ານມັນເປັນແບບວ່າຂອງເຂົາເຮັດແຕ່ເຫິງແລ້ວມັນອັນນັ້ນກໍມີ. ເອົາແລ້ວ ຊະມັນເປັນວັນນີ້ ມັນແຕ່ເກົ່າມັນລະໃຊ້ໄດ້. ຕ້ອງປຶກສາລາວກ່ອນ ເຮົາກໍບໍ່ຈັກຄືກັນທ່ານວ່າ ຕ້ອງປຶກສາລາວເນາະ ວ່າຊິແນວໃດກໍໄດ້. ຕ້ອງປຶກສາກັບເຮຍບອດພີ່ນ້ອງເອີຍ ທີ່ວ່າໃຊ້ບໍ່ໄດ້ ຄັນໃຊ້ບໍ່ໄດ້ອີ່ຫຼີ ຈຳເປັນທ່ານໝໍກໍຕ້ອງອອກຈາກເຮືອນ ກໍມາຢູ່ພີ້. ເນາະ ມັນໃຊ້ບໍ່ໄດ້ ເຮັດແນວໃດຊັ້ນ? ເຮັດໄດ້ ໃຊ້ບໍ່ໄດ້. ນ້ຳກໍບໍ່ໄດ້ອາບ ແມ້ແຕ່ຊິເຂົ້າຫ້ອງນ້ຳຍັງບໍ່ມີແນວລ້າງເລີຍ. ບໍ່ແມ່ນ ມັນບໍ່ແມ່ນວ່າບໍ່ມີນ້ຳບໍ່ມີຫຍັງ ມັນມີທຸກຢ່າງ ແຕ່ມັນບໍ່ມີໄຟຢ່າງດຽວນັ້ນແຫຼະ. ມັນຂາດໄຟຢ່າງດຽວ. ຈຳເປັນຕ້ອງມາ ແຕ່ວ່າທີ່ວ່າຖ່າຍບໍ່ອອກນີ້ ຄືວ່າອອກແລ້ວເນາະ ຕອນນີ້ສະດວກສະບາຍແລ້ວ. ສະບາຍແລ້ວ. ສະບາຍແລ້ວ. ເຊົ້ານີ້ໜ້າບິດໜ້າບ້ຽວຢູ່ແລ້ວເນາະ. ເອີ ຢາກໄຫ້ຢາກຮ້ອງກໍສ່ຳກັນ. ໂຍ ທໍລະມານບໍ່ເຊົ້ານີ້? ຕົ້ນປາໄມ້ກໍເຖົ້າ. ອໍ ກໍບໍ່ໄດ້ຫັ້ນແຫຼະ. ຖິ້ມຮອດໄມ້ກໍເຖົ້າ. ເອົາແລ້ວ ໄປນາໄປດົງ ບໍ່ໄດ້ຖິ້ມຢ່າງອື່ນ ຖິ້ມຮອດໄມ້ກໍເຖົ້າ ພີ່ນ້ອງເອີຍ. ຂະໜາດນັ້ນໄດ໋ທ່ານໝໍ ໃຊ້ແບບນີ້ພີ່ນ້ອງເອີຍ. ເອີ ໃຊ້ໄມ້ກະເທົ້າ ຖິ້ມຮອດໄມ້ກະເທົ້າ. ຕອນນີ້ກໍໄຄແດ່ແລ້ວເນາະ ໄຄແດ່ແລ້ວ ໄຄຂຶ້ນແລ້ວ. ເອີ ໄຄແລ້ວ. ບໍ່ແມ່ນເຈົ້າກິນຫຍັງຜິດບໍ່ ມັນທຳໃຫ້ເຈົ້າແໜ້ນທ້ອງແໜ້ນໄສ້? ກິນນະແມ່ນ ກິນນະຜິດ ຢ້ານຊິແມ່ນນະຜິດ. ກິນຫຍັງເນຍ ສ່ວນຫຼາຍເຈົ້າກິນນະນະ? ໝາກມ່ວງ. ກິນໝາກມ່ວງ. ມັນກິນໝາກມ່ວງກັບເຂົ້າຜິດ. ມັນຜິດຢູ່ບໍ່ ໝາກມ່ວງກັບເຂົ້າ? ຜິດເດ້ ຜິດ. ບາດນີ້ຍັງຊິກິນຢູ່ບໍ່ບາດນີ້? ຢ່າເລີຍ ຮູ້ຈັກຢູ່ມັນເປັນແນວຜິດ. ຮູ້ຈັກຄືກິນຊັ້ນ? ຮູ້ຈັກບໍ່ ຈະກິນແຕ່ວ່າມັນຊິບໍ່ເປັນຫຍັງຢູ່ດອກ ບາດນີ້ຢ່າແລ້ວ. ບາດນີ້ຢ່າແລ້ວ. ໂຕໃດມັນຜິດເຈົ້າກໍບໍ່ພໍກິນ. ແຕ່ກີ້ກໍຊິນັ້ນນະ ອັນໜຶ່ງ ອັນສອງມາແມ່ນເຂົ້າເມົາ. ມັນບໍ່ຍ່ອຍບໍ່ ຫຼືວ່ານັ້ນ? ບໍ່ແມ່ນບໍ່ຍ່ອຍນະ ມັນຕ້ອງມັນອັນນັ້ນໂລດນະ. ຍ່ອຍຢູ່ ແຕ່ມັນແບບວ່າລັກສະນະແບບກະເພາະໄປນັ້ນ ແບບນັ້ນນະ. ກະເພາະບໍ່ຄ່ອຍທຳງານ. ເອີ ແບບນັ້ນ. ແບບວ່າມັນກະເພາະເຮົາທຳງານ ມັນ ມັນບໍ່ປົກກະຕິເໝືອນເມື່ອກ່ອນເນາະ ມາແບບມັນທຳໃຫ້ເຈົ້າ ແບບວ່າກະເພາະເຈົ້າມັນບໍ່ຄ່ອຍດີ ວ່າຢ່າງຊັ້ນເສຍ. ແມ່ນແຫຼະ. ລຳໄສ້ ລຳໄສ້ມັນບໍ່ຄ່ອຍດີ ພີ່ນ້ອງເອີຍ ກະເພາະລາວບໍ່ຄ່ອຍທຳງານຄູ່ມື້ ອາການກໍເລີຍແຍ່ເນາະ. ຄະລຳເອົາບາດນີ້. ຕ້ອງຄະລຳເອົາ ຕ້ອງຄອຍເບິ່ງເອົານັ້ນແຫຼະ. ຊັ້ນເຮົາກໍຊິແຍ່ຕະຫຼອດນັ້ນແຫຼະ. ຄົນກິນຈັ່ງກິນ ບໍ່ຄົນກິນກໍບໍ່ກິນ. ຄົນກິນຈັ່ງກິນ ບໍ່ຄົນກິນກໍບໍ່ກິນ ພີ່ນ້ອງເອີຍ ນີ້ແຫຼະ. ທ່ານໝໍຈົນປະເຮືອນ ພີ່ນ້ອງເອີຍ ປະເຮືອນຍ້ອນໄຟບໍ່ມີ. ຊັ້ນລາວກໍບໍ່ປະເຮືອນລາວດອກເນາະ. ໄຟບໍ່ມີ ພີ່ນ້ອງເອີຍ ຈຳເປັນຕ້ອງມາຢູ່ບ່ອນມີໄຟມີຟືນ. ນັ້ນແຫຼະຊີວິດ ກໍບໍ່ຢາກປະແລ້ວ ເຮັດຈັ່ງໃດ ຢູ່ກໍຢູ່ມືດເນາະ ມືດແລ້ວໃຕ້ຕະກຽງ ຢາກອາບນ້ຳກໍບໍ່ມີຮອດໃຜຊິໄດນ້ຳຂຶ້ນ ບໍ່ມີ ມັນໄກໝູ່ບາດ. ຊິຮ້ອງໃຫ້ໝູ່ກໍບໍ່ມີ ບໍ່ມີບາດ. ເອົາແລ້ວ ເປັນໄປແລ້ວພີ່ນ້ອງ. ໃຊ້ໄຟແສງ ເຂົາກໍວ່າຍົກເອົາຫຼາຍຄົນນະ ອອກນອນເຮືອນຕົວເອງແລ້ວ ບັດວ່າເນາະ ກໍນອນ ມັນໄຟບໍ່ມີ. ມັນບໍ່ມີແຕ່ໄຟເນາະ. ມື້ແລງນີ້ກໍຊິນອນພຸ້ນ ມື້ແລງນີ້ກໍ ຖ້າວ່ານອນພຸ້ນຍັງໄຟບໍ່ມານີ້ ຈຳເປັນຕ້ອງຍ້າຍມາພີ້ບາດນີ້. ຍ້າຍແລ້ວ. ອໍ ຈຳເປັນຕ້ອງຍ້າຍມາພີ້. ຍ້າຍແລ້ວ ໄຟບໍ່ມີ ໃຫ້ຢ້ານຈະບໍ່ຢ້ານດອກ ມັນໄຟບໍ່ມີ ສົມໆສາວໆຜູ້ດຽວນະ. ຈຳເປັນຕ້ອງຍ້າຍແລ້ວ. ບາດນີ້ໝໍນັ້ນມັນກໍຊິມານອນນຳ ມັນວ່າໄຟບໍ່ມີ. ມັນກໍໄປຫາບ່ອນມີໄຟພຸ້ນແຫຼະ ມັນກໍນີ້. ສາຍກາງຄືນບໍ່ນັ້ນນະ? ຮະ? ສາຍກາງຄືນບໍ່ ຫຼືສາຍກາງເວັນ? ກາງຄືນ. ກາງເວັນກໍບໍ່ໄດ້ ບໍ່ໄດ້ເດ້ ມີແຕ່ກາງຄືນກໍໄຕ້ບໍ່ໄດ້ ໄຕ້ແຕ່ຕະກຽງ ພັດລົມກໍບໍ່ໄດ້ ນ້ຳກໍບໍ່ໄດ້ ນ້ຳເບິດແລ້ວເດ້. ວ່າສະກີ້ອາໄສໂອ່ງໃຫຍ່ ອາໄສໂອ່ງໃຫຍ່ ເພິ່ນເຮັດຮ້ານບາດນີ້ ເຮັດຮ້ານແລ້ວເປັ່ງຖິ້ມບາດນີ້ນ້ຳ ເປັ່ງຖິ້ມ ເອົາເຮັດຮ້ານຂຶ້ນແລ້ວ ບາດນີ້ຝົນມັນບໍ່ຕົກບາດນີ້. ຕົກເປະ ມີແລ້ວເປັ່ງມັນກໍບໍ່ລົງບາດນີ້. ອັນນ່າ ໃຊ້ການບໍ່ໄດ້ ໄຟ ນ້ຳມີ ນ້ຳກໍມີ ມັນບໍ່ມີແຕ່ໄຟ. ຂາດແຕ່ໄຟເນາະ ຂາດແຕ່ໄຟ. ນ້ຳມີ ເຮືອນມີ ມີ ແຕ່ວ່າຂາດໄຟ ໄຟ ທ່ານໝໍເລີຍຢູ່ບໍ່ໄດ້ ຂາດໄຟ ຂາດໄຟ. ໃຊ່ ບໍ່ຢາກຫາຄູ່ຫາຫຍັງມາຢູ່ນຳບໍ່ນີ້? ບໍ່ ບໍ່ ຂາດໄຟຂາດນ້ຳ. ຫຼືວ່າຂາດຜູ້ສາວນຳບໍ່? ບໍ່ ບໍ່ເອົາບໍ່ຜູ້ສາວ? ບໍ່ເອົາ. ຢ່າເລີຍ. ໃຊ່ ສາວແຕງອ່ອນວ່າຊິມາຫາເຈົ້າຢູ່. ເອົາແລ້ວ ບໍ່ເຫັນ. ໃຫ້ລາວມາຢູ່ບໍ່? ຕາມໃຈລາວ ລາວຢາກມາກໍໃຫ້ລາວມາ. ນ້ຳໄຟ ລາວມາຢ້ຽມຊື່ໆ ລາວບໍ່ໄດ້ມາໄປຫຍັງດອກ. ລາວມາຫຼິ້ນມາລົມນຳຊື່ໆດອກ. ຄັນລາວມາຢູ່ນຳນີ້ຈະເອົາບໍ່? ສົມມຸດຊື່ໆນີ້. ໂອ້ ລາວກໍບໍ່ເອົາແລ້ວ. ເຈົ້າບໍ່ເອົາລາວ ຫຼືລາວບໍ່ເອົາເຈົ້າ? ຮະ? ຂ້ອຍນີ້ແຫຼະບໍ່ເອົາ ຂ້ອຍຊິບໍ່ເອົາ ເຮົາເປັນປານນີ້ກໍບໍ່ເອົາແລ້ວ. ຢ່າ ຖ້າບໍ່ເປັນແບບນີ້ເອົາໄດ້ບໍ່? ເອົາຢູ່ດອກ ບໍ່ເປັນແບບນີ້ ເອົາ ບໍ່ຄາດອກ. ແນວກໍເຮັດຫຍັງບໍ່ໄດ້ເລີຍ. ເຂົາກໍຊິປະເຈົ້າໄປແຫຼະເນາະ ເຮັດຫຍັງບໍ່ໄດ້ໃຫ້ເຂົາ. ແມ່ນແຫຼະ. ເຂົາເອົາມາເຮັດຫຍັງຊັ້ນ? ແມ່ນບໍ່ລະ? ເອົາ ເຂົາຢາກເຮັດວຽກເຮັດການນັ້ນແຫຼະ. ເອົາກໍຢາກເຮັດວຽກເຮັດງານເຮັດການນັ້ນແຫຼະເນາະ. ເອົາຢູ່ ເອົາຊື່ໆນີ້ ໃຫ້ມາເບິ່ງເຈົ້າຊື່ໆນີ້ ເຂົາຢາກເບິ່ງບໍ່ຊະ? ເຂົາກໍບໍ່ເອົາແລ້ວ. ເຈົ້າມີຫຍັງໃຫ້ເຂົາ ຫຼືວ່າເຈົ້າຊິຍົກເຮືອນໃຫ້ເຂົາບໍ່? ບໍ່ເດ້ ບໍ່ຍົກໄດ໋. ຮະ? ບໍ່ຍົກແລ້ວ. ເອົາແລ້ວ ເຈົ້າຊິເຮັດຫຍັງ ເຮັດຄືຜູກຄໍນີ້ແທ້. ບໍ່. ທ່ານໝໍເຮັດໄປແລ້ວ. ຈັ່ງວ່າ ໂອ້ ນ້ຳກັບໄຟນີ້ນະ ແລ້ວຄູກໍມາເບິ່ງ ລາວບໍ່ໄດ້ ລາວຂາດແຕ່ໄຟກັບນ້ຳເນາະ. ນ້ຳກໍບໍ່ມີ. ຄັນແມ່ນວ່າບໍ່ມີໄຟກໍ ນ້ຳລະໂອ່ງໃຫຍ່ ກໍໃສ່ນ້ຳໂອ່ງໃຫຍ່ນັ້ນກໍໄຄ ອັນນີ້ເພິ່ນເປັ່ງຊີ້ນບາດ ບໍ່ເປັ່ງເພິ່ນຍໍບໍ່ໄດ້ບາດ. ເພິ່ນເຮັດຮ້ານເພິ່ນເດ້ ບໍ່ເປັ່ງນີ້ແຫຼະ ເປັ່ງຖິ້ມຈົນເບິດບາດ. ເປັ່ງຖິ້ມແລ້ວຝົນບໍ່ຕົກມາ ບາດນີ້ກໍແຫ້ງຄື ແຫ້ງເລີຍ ແຫ້ງເລີຍ ບໍ່ມີນ້ຳໃຊ້ບາດນີ້ ນ້ຳໃຊ້ກໍບໍ່ມີ. ບັດຊິໄປດູດໄປໂປມມາໃນນະ ກໍບໍ່ມີໄຟໂປມອີກ ບໍ່ມີໄຟ. ເອົາແລ້ວ ຄັນຊ່ຳວ່າ ໄຟນະ ຂາດໄຟຢ່າງດຽວ. ມີທຸກຢ່າງ ແຕ່ວ່າບໍ່ມີແຕ່ໄຟນະ ບໍ່ມີແຕ່ໄຟເນາະ. ບໍ່ແມ່ນວ່າໃຊ້ຫຍັງບໍ່ໄດ້ ໃຊ້ໄດ້ທຸກຢ່າງ. ບໍ່ມີແຕ່ໄຟ. ບັດນີ້ຈຳເປັນກໍຕ້ອງມາແຫຼະເນາະ. ຈຳເປັນຕ້ອງມາເດ້ພີ່ນ້ອງເອີຍ ຕ້ອງໄປ ຕ້ອງໄປ. ບ່ອນໃດມີໄຟກໍໄປແຫຼະ. ບ່ອນໃດມີຟືນມີໄຟກໍຕ້ອງໄປເດ້ພີ່ນ້ອງເອີຍ. ບ່ອນໃດນ້ຳໄຫຼໄປສະລາວາງວັດເພິ່ນເວົ້າແລ້ວ. ຖ່າຍກໍຍັງບໍ່ອອກ ທ່ານໝໍ ຈັກຊ່ຳໃດ ອາການ ຈົນແບບໂຊມເລີຍແຫຼະພີ່ນ້ອງເອີຍ ຈົນເຮົາໜັກລາກ. ກິນເຍອະກິນຜິດລາວວ່າ ຂາດເຂົ້າອີກລາວວ່າ ບໍ່ໄດ້ກິນເຂົ້າຕັ້ງສອງມື້. ປະເຂົ້າປະນ້ຳ ຈັກຊ່ຳໃດພີ່ນ້ອງເອີຍ. ທ່ານໝໍປະເຂົ້າແລ້ວພີ່ນ້ອງ ປະເຂົ້າກັບຊິໜີປະເຮືອນເນາະ. ຈຳເປັນເດ້ພີ່ນ້ອງເອີຍ. ຫຶ? ມີບໍ່ແນວກິນນຳໃຈຜູ້ຂາຍ? ບໍ່ຮູ້ຄືກັນເດ້ ໃຜຊິຈັກ. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງ ເຮົາຂໍຈົບຄລິບໄວ້ກ່ອນ. ພົບພໍ້ກັບຄລິບຕໍ່ໄປເດີພໍ່ແມ່ພີ່ນ້ອງເນາະ ມື້ໜ້າມື້ໃນ. ສະຫວັດດີ ແລະ ສະບາຍດີທ່ານໝໍ. ສະບາຍດີ. ໂດຍ.